ກັນອີກເຊັ່ນເຄີຍພີ່ນ້ອງ. ມື້ນີ້ກໍມາເບິ່ງແມ່ບ້ານເພິ່ນກະກຽມອາຫານຍາມເຊົ້າເນາະ. ມື້ນີ້ຊິນຳສະເໜີໃນເມນູເຮັດກ້ອຍໄກ່ເດີພີ່ນ້ອງເດີ ຫຼືວ່າກ້ອຍ ຫຼືວ່າລາບເນາະ ທ້ອງຖິ່ນເພິ່ນເອີ້ນເນາະ. ອັນນີ້ຊິເປັນເມນູກ້ອຍໄກ່ເດີພີ່ນ້ອງ. ນີ້ໄກ່ລາດພີ່ນ້ອງ. ກ່ອນອື່ນກໍເອົາໄກ່ມາປີ້ງເນາະພີ່ນ້ອງ ປີ້ງໃຫ້ມັນສຸກຫັ້ນແຫຼະພີ່ນ້ອງ. ສຸກຄືກັນກັບປີ້ງທຳມະດາ ແຕ່ວ່າໃນເວລາເຮົາຊິໄປເຮັດ ເຮົາກໍຕ້ອງໄປເຮັດກ້ອຍນີ້ເນາະ ກໍຕ້ອງໄດ້ມີການ ຫັ່ນເປັນຊິ້ນນ້ອຍໆ ຫຼືວ່າຈີກເນາະ. ອັນນີ້ ນີ້ນະ ເພິ່ນກໍມີການໜຶ້ງເຂົ້າໄປນຳເດີພີ່ນ້ອງເດີ. ອັນນີ້ເປັນວຽກຫຼັກແຫຼະ ຕື່ນເຊົ້າມາກໍແມ່ບ້ານເພິ່ນກໍທຳການໜຶ້ງເຂົ້າແຕ່ງກິນຕາມປົກກະຕິເນາະ. ອາຫານກໍເປັນອາຫານບ້ານນາເນາະ ອາຫານເມນູພື້ນບ້ານເນາະ ກ້ອຍໄກ່ ລາບໄກ່ ໄກ່ກໍໄກ່ລ້ຽງເອງເດີ ທຸກໆທ່ານເດີ. ນີ້ມາເບິ່ງນຳກັນວ່າໜ້າຕາມັນອອກມານີ້ຊິເປັນແນວໃດເນາະພີ່ນ້ອງເນາະ. ນີ້ມາເບິ່ງເດີ ແຊປະສົບການນຳກັນເດີພີ່ນ້ອງເດີ ວ່າແຕ່ລະທ້ອງຖິ່ນເພິ່ນເຮັດແບບໃດ. ນີ້ກໍເປັນສ່ວນທີ່ຈະໄປຕົ້ມເນາະ ເປັນເຄື່ອງໃນຫຍັງເນາະ ຂອງໄກ່ ແລ້ວກໍມາຊອຍໃສ່ສ່ວນໜຶ່ງເນາະ. ເຫຼືອນັ້ນກໍເປັນນ້ຳຊຸບ. ນີ້ ແມ່ບ້ານເພິ່ນກໍປີ້ງໃຊ້ເວລາພໍປະມານເນາະ ກໍຕອນນີ້ກໍພໍດີໃຊ້ໄດ້ແລ້ວເນາະ ສຸກແລ້ວພີ່ນ້ອງ. ຕໍ່ໄປກໍຊິໄປເປັນການຫັ່ນ ຫຼືວ່າສີກເອົາເນາະພີ່ນ້ອງເນາະ. ຄັນຟັກກໍມັນກໍຊິບໍ່ແຊບເນາະ ແຕ່ລະທ້ອງຖິ່ນເພິ່ນກໍເຮັດຕ່າງກັນ ສີກເປັນຊິ້ນນ້ອຍໆ ນ້ອຍໆ ນ້ອຍໆ. ນີ້ສ່ວນເຄື່ອງໃນທີ່ວ່າເອົາໄປຕົ້ມກໍມາຫັ່ນເນາະ ຫັ່ນເປັນຊິ້ນນ້ອຍໆເນາະພີ່ນ້ອງເນາະ. ນີ້ແມ່ບ້ານເພິ່ນກໍທຳການຫັ່ນເຄື່ອງໃນກ່ອນເນາະ. ນີ້ເດີພີ່ນ້ອງ ແຕ່ລະທ້ອງຖິ່ນເຮັດແນວໃດກໍແຊປະສົບການນຳກັນເດີ ກໍຄອມເມັນມາ ມາແລກປ່ຽນປະສົບການນຳກັນເນາະ ໃນການແຕ່ງກິນ. ແຕ່ລະເຂດແຕ່ລະທ້ອງຖິ່ນກໍບໍ່ຄືກັນ. ອັນນີ້ກໍເມນູກ້ອຍໄກ່ເນາະພີ່ນ້ອງເນາະ. ນີ້ ແຕ່ວ່າຢູ່ທ້ອງຖິ່ນອື່ນ ຫຼືວ່າເຂດອື່ນ ເພິ່ນເຮັດກ້ອຍໄກ່ນີ້ ເພິ່ນເຮັດແນວໃດເນາະ ກໍບໍ່ວ່າກັນພີ່ນ້ອງ. ເອົາຄວາມຊິນເຄີຍ ການເຮັດກິນມາແຕ່ດຶກດຳບັນ ພໍ່ແມ່ເພິ່ນພາເຮັດແບບໃດກໍເຮັດໄປແບບຊັ້ນເນາະ. ຫຼັງຈາກນັ້ນແລ້ວກໍແມ່ບ້ານເພິ່ນກໍຫັ່ນລະອຽດຫຼາຍເນາະ. ອັນນີ້ເປັນສ່ວນເຄື່ອງໃນເນາະ. ນີ້ຫຼັງຈາກຫັ່ນເຄື່ອງໃນແລ້ວ ແລ້ວເພິ່ນກໍຊິມາທຳການເອົາສ່ວນທີ່ເປັນເນື້ອເນາະ ເນື້ອໄກ່ພີ່ນ້ອງ. ເຫັນວ່າເພິ່ນກໍຊິມາສີກອອກເປັນຊິ້ນນ້ອຍໆ ນ້ອຍໆ ນ້ອຍໆເດີພີ່ນ້ອງເດີ. ໂຕນີ້ກໍໃຊ້ເວລາແດ່ໜ້ອຍໜຶ່ງ ແຕ່ວ່າແຊບເດີພີ່ນ້ອງເດີ ເຮັດແບບຊີ້. ຖ້າວ່າໄປຟັກເອົາ ມັນກໍຊິເປັນແບບໜຶ່ງອີກເນາະ. ອັນນີ້ແມ່ນເຮົາຈະເຮັດໃຫ້ມັນອອກມາແຊບໆ ພີ່ນ້ອງ. ນີ້ເພິ່ນກໍສີກເນາະ ແນ່ ແລ້ວແຫຼະພີ່ນ້ອງ. ນີ້ ຫຼັງຈາກນັ້ນຂັ້ນຕອນກໍຊິເປັນຂັ້ນຕອນປຸງເນາະ ປຸງລົດເນາະ. ນີ້ ຫຼັງຈາກນັ້ນເພິ່ນກໍເອົາສ່ວນທີ່ເປັນເນື້ອນະເນາະ ໄປລົງໃສ່ກັບສ່ວນເຄື່ອງໃນທີ່ຫັ່ນໄວ້. ອັນນີ້ກໍເປັນຫອມເນາະ ເປັນມະນາວ ເປັນຫອມທີ່ກຽມມາເນາະ. ນີ້ກໍໃສ່ສົ້ມມະນາວໜ້ອຍໜຶ່ງເດີພີ່ນ້ອງເດີ. ນີ້ ແຊບໆ ພີ່ນ້ອງ. ນີ້ ກ້ອຍໄກ່ເດີ ໄກ່ລາດພີ່ນ້ອງ ໄກ່ລາດ ໄກ່ລ້ຽງເອງເນາະ. ນີ້ຂາດບໍ່ໄດ້ກໍນ້ຳປາແດກນີ້ແຫຼະພີ່ນ້ອງ. ນີ້ ນ້ຳປາແດກ ອັນນີ້ທີ່ວ່າເພິ່ນປຸງມາແລ້ວເນາະ ໃສ່ກັບນ້ຳຊຸບມາຫຍັງມາແລ້ວ. ນີ້ກໍເປັນເຂົ້າໃໝ່ເດີພີ່ນ້ອງ ເຂົ້າໃໝ່ ຫຼືວ່າເຂົ້າຂົ້ວເດີ. ເຂົ້າໃໝ່ບ້ານຂ້ອຍນີ້ ສີດຳເດີພີ່ນ້ອງເດີ ແຕ່ວ່າບາງທ້ອງຖິ່ນເພິ່ນກໍຂົ້ວພໍເປັນເຫຼືອງໆເນາະ. ນີ້ ແຕ່ສຳລັບທ້ອງຖິ່ນທີ່ຂ້າພະເຈົ້າຢູ່ນີ້ແມ່ນ ຄັນວ່າເຂົ້າຂົ້ວນີ້ສີດຳເດີພີ່ນ້ອງ. ນີ້ ໃສ່ບັກເຜັດ ຂົ້ວເນາະ ໝາກເຜັດຜົງລົງໄປເດີພີ່ນ້ອງເດີ. ອັນນີ້ກະມັກເຜັດຫຼາຍກະໃສ່ຫຼາຍເນາະ ໃສ່ຜົງນົວຕາມວິທີການປຸງແຕ່ລະທ້ອງຖິ່ນກະຄິດວ່າຊິຄືກັນແຫຼະເນາະ ຂາດບໍ່ໄດ້ແຫຼະ ພວກໝາກເຜັດປົ່ນ ຜົງນົວ ປາແດກເນາະ ອັນນີ້ເປັນເຄື່ອງປຸງຫຼັກເນາະ. ນີ້ ຫຼັງຈາກນັ້ນກະໂຄເລ ໂຄເລ ໂຄເລເຂົ້າກັນເນາະ. ນີ້ ທາງຂ້າງນັ້ນກະຊິເປັນນ້ຳຈີ້ມເນາະ ແຕ່ວ່າບໍ່ໄດ້ຖ່າຍເຫັນວ່າການປຸງແຕ່ງນ້ຳຈີ້ມແນວໃດ ກະເປັນທຳມະດາພີ່ນ້ອງ. ນີ້ ນ້ຳຈີ້ມເນາະ ນີ້ ນ້ຳຈີ້ມ ຫຼືວ່າແຈ່ວກິນກັບກ້ອຍໄກ່ນັ້ນແຫຼະພີ່ນ້ອງ. ນີ້ ແມ່ບ້ານເພິ່ນກະໂຄເລ ໂຄເລໃຫ້ເຂົ້າກັນເນາະ. ນີ້ ຝາກເດີທຸກໆທ່ານເດີ ຝາກກົດໄລກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກະຊີມເບິ່ງເນາະ ຊີມເບິ່ງ ເພື່ອເບິ່ງລົດຊາດວ່າມັນໃຊ້ໄດ້ແລ້ວບໍ່ ຖ້າຂາດເຫຼືອສິ່ງໃດກໍແຕ່ງໄປເນາະ ເຕີມໄປນຳຫຼັງເດີພີ່ນ້ອງເດີ. ນີ້ກະເປັນນ້ຳຊຸບພີ່ນ້ອງ ທີ່ວ່າເຮົາເຮັດກ້ອຍໄກ່ນີ້ ມັນຊິແຫ້ງເນາະ ເພາະວ່າເຮົາປີ້ງແຫ້ງເດ້ ເພາະສະນັ້ນເຮົາຕ້ອງເອົານ້ຳຊຸບເຂົ້າໄປໃສ່ນຳ ເພື່ອໃຫ້ມັນ ເວລາເຮົາໂຄເລ ໂຄເລໃຫ້ເຄື່ອງປຸງເນາະ ໄປລະລາຍ ແລ້ວກະຊຶມເຂົ້າໄປໃນເນື້ອໄກ່ເດີພີ່ນ້ອງເດີ ມັນຊິມີຄວາມແຊບເດີ. ຫຼັງຈາກນັ້ນກະໃສ່ ອັນນີ້ຊິແມ່ນລົດຊາດໄດ້ແລ້ວເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນກະແມ່ນໃສ່ຜັກຫອມເນາະ ຫອມນີ້ກະຊິມີຫອມປົ່ນເນາະ ຫອມບົ່ວ ຫຼາຍໆຫອມແຫຼະເນາະ ໃສ່ສອງສາມຫອມ ຜັກຊີຫອມຕ່າງໆເດີພີ່ນ້ອງເດີ. ນີ້ກະໂຄເລ ໂຄເລໃຫ້ເຂົ້າກັນເນາະ ກະຖືວ່າໃນຂັ້ນຕອນການປຸງນີ້ນະ ປຸງກ້ອຍໄກ່ນີ້ຖືວ່າ ຄັນຮອດຂັ້ນຕອນນີ້ກະຖືວ່າສຳເລັດເນາະ ຖືວ່າສາມາດໃຊ້ໄດ້ເນາະ ກະສາມາດພ້ອມເສີບວ່າຊັ້ນເນາະພີ່ນ້ອງ. ນີ້ ມາເບິ່ງນຳກັນເດີ ນີ້ ຖ້າວ່າໃຜມີບົດຮຽນແນວໃດກະມາແຊນຳກັນເດີ ພໍໄດ້ປັບປຸງເດີພີ່ນ້ອງເດີ ບໍ່ຊີຣຽສ ບໍ່ວ່າກັນເນາະພີ່ນ້ອງເນາະ. ອັນນີ້ແມ່ນເຮັດ ທີ່ຈິງແລ້ວກະເປັນອາຫານທີ່ທຸກຄົນກະເຮັດໄດ້ເບິດເນາະພີ່ນ້ອງ ແຕ່ວ່າອັນນີ້ກະມາເຮັດໃຫ້ເບິ່ງອີກເນາະ. ຂອບໃຈເດີ ສຳລັບຜູ້ທີ່ເຂົ້າມາເບິ່ງມາຊົມເນາະ ຝາກກົດໄລກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປນຳກັນເນາະພີ່ນ້ອງເນາະ. ບາຍບາຍ ເຈີກັນຄລິບໜ້າເດີທຸກໆທ່ານເດີ. ນີ້ກະເປັນຜັກແກ້ມ ເຈີກັນຄລິບໜ້າອີກເດີທຸກໆທ່ານ ບາຍບາຍ.